ຕົວນີ້ເນາະ ຈະເປັນແບບເຮືອນທີ່ວ່າອ້າຍ reference ມາໃຫ້ເນາະ. ອັນນີ້ເຮົາລອງ render AI ເບິ່ງ ມັນຊິອອກໜ້າຕາປະມານນີ້. ອັນນີ້ແມ່ນຮູບດ້ານ ມັນກໍບໍ່ຖືກຊົງປານໃດດອກ ແຕ່ມູດເຮືອນຈະປະມານນີ້ ທີ່ມັນມີບົວທາງເທິງຫັ້ນ ມັນມີພວກບົວ ມີພວກປ່ອງຢຽບຢູ່ເທິງຫັ້ນເນາະ. ອັນນີ້ແຜ່ນຜັງເຮືອນ landscape ກໍຍັງບໍ່ຖືກເທື່ອ. ອັນນີ້ແມ່ນຂອບເຂດເຮືອນ ໂຕສີເຫຼືອງຫັ້ນ ເປັນຂອບເຂດເຮືອນ ແລະ ຕົວນີ້ແມ່ນເຮືອນ ຈຸດທີ່ຈະຕັ້ງເຮືອນ ເຮົາປິ່ນມາທາງນີ້. ອັນນີ້ແມ່ນຜັງ ເປັນແຜນຜັງລວມ. ຜັງລວມເຮືອນອ້າຍນີ້ ມັນຈະປິ່ນໄປທາງເທິງແມ່ນທິດເໜືອ ຊ້າຍນີ້ທິດຕາເວັນອອກ ຂວານີ້ທິດຕາເວັນຕົກ. ອັນນີ້ກໍຈະເປັນແຜນຜັງບໍລິເວນ. ຜັງບໍລິເວນເຮົາຈະປຸກທາງໜ້າຈົ່ງໄວ້ນີ້ 2 ແມັດ 2 ແມັດ ແລະ ທາງຂ້າງ 3 ແມັດ ທາງຫຼັງນີ້ 0.72 ປະມານ 50 ເຊັນທາງນີ້. ອັນນີ້ເຮົາກໍສາມາດເບິ່ງປັບຕົວຈິງໄດ້ເນາະ. ທາງໜ້າຈົ່ງ 2 ແມັດ. ບ່ອນນີ້ກໍກວ້າງຫຼາຍ ເພາະມີລະບຽງຕາມແບບຫັ້ນ ຕາມແບບ Neoclassic ຫັ້ນເນາະ. ອັນນີ້ແມ່ນຜັງເຮືອນຊັ້ນໜຶ່ງ. ບ່ອນນີ້ທຳມະດາມີບ່ອນຈອດລົດແລ້ວເນາະ ເຮົາບໍ່ຈອດ. ບ່ອນນີ້ຈະຍ່າງເຂົ້າມາ ບ່ອນນີ້ສາມາດຂຶ້ນປະຕູເຮືອນທາງນີ້ໄດ້ ແລ້ວກໍສາມາດເຂົ້າມາດ້ານໜ້ານີ້ ເຂົ້າມາຂວາມືກໍຈະເປັນບ່ອນ ອັນນີ້ເຮົາຍັງບໍ່ໄດ້ຈັດເຟີນີເຈີໃສ່ເທື່ອ. ຂວາມືກໍເປັນບ່ອນອະເນກປະສົງ ນັ່ງຫຼິ້ນ ຮຽນໜັງສືຫຍັງກໍໄດ້. ຊ້າຍມືນີ້ກໍຈະລວມກັນເລີຍ ເປັນບ່ອນ ບ່ອນນີ້ຈະເປັນໂຊນເຮືອນຄົວ ບ່ອນໂຊນນີ້ ໂຊນເຮືອນຄົວ ໂຊນກິນເຂົ້າ ເຮືອນຄົວເນາະ. ຍ່າງອອກມາ ຍ່າງອອກມາລ້ຽວຂວາ ລ້ຽວຂວາຈະມີຫ້ອງນ້ຳສາທາລະນະ ແລ້ວກະລ້ຽວຂວາເຂົ້າມານີ້ຈະເປັນບ່ອນແຕ່ງກິນ ແຕ່ງກິນຄົວລາວ. ເຮົາອາດຈະເຮັດປະຕູໃສ່ນີ້ກໍໄດ້. ອັນນີ້ຍ່າງອອກໄປນອກ ແລະ ຫ້ອງນີ້ເປັນຫ້ອງນອນຊັ້ນໜຶ່ງ. ຍ່າງເຂົ້າມາບ່ອນນີ້ ປະຕູເຮົາຍັງບໍ່ໃສ່ເທື່ອ ເຮົາຍ່າງເຂົ້າມາບ່ອນນີ້ເນາະ. ລ້ຽວຊ້າຍຈະເປັນຫ້ອງນອນ ຫ້ອງນອນໜຶ່ງ ລ້ຽວຂວາຫ້ອງນອນສອງ. ອັນນີ້ຈະເປັນຂັ້ນໄດ ບ່ອນນີ້ຈະເປັນບ່ອນຕູ້ເກັບເຄື່ອງ ຕູ້ເກັບເຄື່ອງ ແລ້ວກໍມີຫ້ອງນ້ຳ ຫ້ອງນ້ຳນີ້ເນາະ. ຫ້ອງນ້ຳມັນໃຊ້ຫ້ອງນີ້ ສອງຫ້ອງນີ້ໃຊ້ຫ້ອງນ້ຳດຽວກັນ. ອັນນີ້ມາເບິ່ງຊັ້ນສອງ ຊັ້ນສອງນີ້ ຂຶ້ນຂັ້ນໄດມາບ່ອນນີ້ ຂຶ້ນຂັ້ນໄດມາ ລ້ຽວຊ້າຍມາໂຊນນີ້ ເຮົາອາດຈະຈັດເປັນໂຊນຫ້ອງພະກໍໄດ້. ອັນນີ້ກໍເປັນຫ້ອງ ເຮົາກັ້ນຫ້ອງກໍໄດ້ບ່ອນນີ້. ອັນນີ້ແມ່ນເຮົາຍັງບໍ່ໄດ້ໃສ່ເສົາກັບບໍ່ໄດ້ໃສ່ຝາເທື່ອ ເຮົາວາງ layout ຄ່າວໆເນາະ. ບ່ອນນີ້ເປັນໂຊນນັ່ງຫຼິ້ນ. ຊ້າຍມືນີ້ເປັນ master bedroom ຈະມີປະຕູເຂົ້າທາງນີ້ ເຂົ້າມາຈະເປັນຫ້ອງນອນໃຫຍ່ master bedroom. ໂຊນນີ້ແມ່ນທິດເໜືອ ປິ່ນໄປທາງນີ້ ຊ້າຍມືຕາເວັນອອກ. ໂຊນນີ້ຈະເປັນຫ້ອງທີ່ວ່າດີທີ່ສຸດ master bedroom ນີ້ ເຮົາສາມາດແນມເບິ່ງໜ້າບ້ານໄດ້ ແນມເບິ່ງແມ່ນໃຜມາທາງຂ້າງບ້ານກໍໄດ້. ຕົວນີ້ຈະບໍ່ຖືກແດດ ຕອນນັ້ນອ້າຍວ່າຖືກແດດນະ ບໍ່ຖືກແດດຕາມແຜນມັນ ຕາມ Google Earth ຫັ້ນເນາະ. ອັນນີ້ຕູ້ເກັບເຄື່ອງ walk-in closet ຫັ້ນ ເຂົ້າມາຈະມີອ່າງລ້າງໜ້າສອງອັນ ມີບ່ອນອາບນ້ຳ ມີຊັກໂຄກຢູ່ເນາະ. ລ້ຽວຂວາ ອັນນີ້ປະຕູອາດຈະໃສ່ບ່ອນນີ້ ລ້ຽວຂວາເຂົ້າມາບ່ອນນອນ. ຫ້ອງນ້ຳທີໜຶ່ງກໍຈະມີປະຕູເຂົ້າບ່ອນນີ້ ປະຕູເຂົ້າແລ້ວກໍເຈີຊັກໂຄກ. ອັນນີ້ອາດຈະເປັນຕູ້ເປັນຫຍັງໃສ່ກໍໄດ້ ແລ້ວກໍບ່ອນອາບ. ສົມມຸດບ່ອນນີ້ມາເຂົ້າບ່ອນນີ້ ກໍຈະມາເຂົ້າບ່ອນນີ້ ຈະສະຫຼັບກັນ ຫ້ອງໜຶ່ງເຂົ້າທາງນີ້ ຫ້ອງໜຶ່ງເຂົ້າທາງນີ້. ອັນນີ້ກໍເປັນຕູ້ເຄື່ອງ. ອັນນີ້ລ້ຽວຊ້າຍອອກມາ ອັນນີ້ອາດຈະເປັນຫ້ອງຊັກລ້າງເນາະ ຫ້ອງຊັກລ້າງ ເຄື່ອງມາຕາກຢູ່ນີ້ກໍໄດ້. ອັນນີ້ເຮົາຈັດເປັນຫຍັງກໍໄດ້ເນາະ. ສ່ວນຊັ້ນສອງນີ້ເປັນລະບຽງ ປະມານນັ້ນ.